ສະບາຍດີຕອນເຊົ້າ ພົບກັບອາລີຟາມໄກ່ຕໍ່ອີກເຊັ່ນເຄີຍພີ່ນ້ອງ. ມື້ນີ້ຊິພາພີ່ນ້ອງຄົນໄທໄປທ່ຽວຕົວເມືອງຫຼວງພະບາງກັນເນາະ, ໄປເບິ່ງຮ້ານໃດມີເຝີແຊບ ເຂົ້າປຽກແຊບເນາະ, ມີນ້ຳປັ່ນແຊບໆ ທຸກຄົນ. ດຽວອາລີຊິພາທຸກຄົນໄປເບິ່ງເນາະ, ໄປເບິ່ງນຳກັນ. ແລ້ວກະສະຖານທີ່ທ່ອງທ່ຽວຕ່າງໆເນາະທຸກຄົນ, ບ່ອນເຊົ່າລົດເຊົ່ານັ້ນ ດຽວອາລີຈະພາທຸກຄົນໄປເບິ່ງເນາະ. ສຳລັບຜູ້ໃດທີ່ຍັງບໍ່ເຄີຍມາທ່ຽວຫຼວງພະບາງ ແຕ່ຢາກມາເນາະ ກະຖາມກັນເຂົ້າມາໄດ້ ແລ້ວກະຄອມເມັນໃນຄອມເມັນຄລິບວິດີໂອໂຕນີ້ໄດ້ເນາະ. ສຳລັບພີ່ນ້ອງຄົນໄທເນາະທີ່ຢາກມາທ່ຽວ ຫຼືວ່າພີ່ນ້ອງຄົນລາວກໍແລ້ວແຕ່ເນາະ, ຢູ່ຕ່າງເມືອງຕ່າງແຂວງທີ່ບໍ່ເຄີຍມາ ກໍຢາກມາ ກໍຕິດຕໍ່ຫາອາລີກໍໄດ້ເນາະ. ຊ່ວງນີ້ອາລີພັກຜ່ອນເນາະ, ບໍ່ໄດ້ໄປໃສທຸກຄົນ. ດຽວອາລີຈະພາທຸກຄົນໄປທ່ຽວນຳກັນ ໄປທ່ຽວທົ່ວຫຼວງພະບາງເລີຍເນາະ. ໂອເຄ let's go ໄປນຳກັນ. ໂອ້ ທຸກຄົນ ແລ້ວກໍອີກອັນໜຶ່ງເນາະ, ອາລີໄປສົ່ງໄກ່ຫານ້ອງເພິ່ນເນາະ ຢູ່ໃນຕົວເມືອງຫຼວງພະບາງເນາະ. ມື້ນີ້ໂຕໜຶ່ງເນາະ ຈັດໄປລາຄາເບົາໆເນາະ. ໄປຊົມກັນເລີຍພີ່ນ້ອງ. ໂອເຄທຸກຄົນ, ຕອນນີ້ອາລີກໍມາຮອດນາຫຼວງແລ້ວເນາະ. ອັນນີ້ຈະເປັນສາມແຍກນາຫຼວງທຸກຄົນ, ແລ້ວອັນນີ້ກໍຈະເປັນທາງຂຶ້ນວັດເນາະ. ແລ້ວນ້ອງເພິ່ນບອກໃຫ້ອາລີຢູ່ນີ້ຖ້າ ແລ້ວອາລີກໍຊິຖ້ານ້ອງເພິ່ນນີ້. ເມື່ອກີ້ອາລີໂທຫາແລ້ວ ນ້ອງເພິ່ນອອກມາແລ້ວເນາະ, ແຕ່ຍັງບໍ່ຮອດເທື່ອ ປະມານແຖວນີ້. ອໍ ໜ້າຈະແມ່ນຜູ້ນັ້ນທຸກຄົນ, ໜ້າຈະແມ່ນນ້ອງຜູ້ນັ້ນເນາະ. ແມ່ນນ້ອງບໍ່? ຫຼື ອ້າວ ບໍ່ແມ່ນ ບໍ່ແມ່ນທຸກຄົນ. ແໝ ສົມຈຸຍ ບໍ່ແມ່ນ. ໂອເຄທຸກຄົນ, ຕອນນີ້ເນາະ ນ້ອງເພິ່ນມາຮັບແລ້ວ, ດຽວນ້ອງເພິ່ນຈະຊື້ໄປໃຫ້ອ້າຍເພິ່ນເນາະ. ຂອບໃຈຫຼາຍຂະນ້ອຍເນາະ. ຖ່າຍຮູບນຳນ້ອງເພິ່ນໜ້ອຍໜຶ່ງເນາະ. ອັນນີ້ກໍຈະເປັນໃນຕົວເມືອງແລ້ວພີ່ນ້ອງ. ອັນນີ້ຈະເປັນທາງລຽບແຄມຄານໂຕນີ້. ແລ້ວອາລີຈະພາທຸກຄົນໄປຫັ້ນແມ່ນຕະຫຼາດມືດ, ຕະຫຼາດມືດບ່ອນທີ່ນັກທ່ອງທ່ຽວເນາະ ທຸກໆຄົນທີ່ວ່າມາທ່ຽວຫຼວງພະບາງ ເຂົາເຈົ້າຈະໄປບ່ອນຫັ້ນເນາະ. ແລ້ວກໍຈະມີຕະຫຼາດມືດ ຕະຫຼາດກາງຄືນນະ, ເຂົາເຈົ້າຂາຍເຄື່ອງແບບວ່າຂອງຄົນຫຼວງພະບາງເລີຍເນາະ, ບໍ່ວ່າຈະເປັນເຄື່ອງໃຊ້ ຂອງກິນຫຍັງຕ່າງໆເນາະ ຫຼືວ່າຮ້ານກິນດື່ມຕ່າງໆ ຈະຢູ່ໃນຫັ້ນໝົດເລີຍທຸກຄົນ. ຕອນນີ້ອາລີກໍມາຮອດຕະຫຼາດມືດລຽບຮ້ອຍແລ້ວ. ເສັ້ນທາງນີ້ຈະເປັນເສັ້ນທາງ ເຂົາເຈົ້າເອີ້ນເສັ້ນທາງຕະຫຼາດມືດເດີທຸກຄົນ. ແລ້ວບ່ອນນີ້ຈະເປັນສະຖານທີ່ນັ່ງກິນດື່ມ ແລ້ວກໍຈະມີຄອນເສີດ ຫຼືວ່າມີອັນສະຖານທີ່ເຂົາເຈົ້າຮ້ອງເພງຕອນແລງເນາະ ປະມານແຖວນີ້ທຸກຄົນ. ຕອນນີ້ຮູ້ສຶກແບບວ່າຈອດລົດແບບວ່າຄົນລະຝັ່ງແລ້ວຕອນນີ້. ແລ້ວຮ່ອມໂຕນີ້ທຸກຄົນ, ສຳລັບຮ່ອມໂຕນີ້ຈະເປັນຂອງກິນ ຫຼືວ່າເຄື່ອງດື່ມຕ່າງໆເນາະທຸກຄົນເນາະ. ແລະອ້ອມຮອບກໍຈະມີຮ້ານອາຫານເນາະ, ແລ້ວກໍລຽບບ່ອນນີ້ຈະເປັນທາງຂາຍເຄື່ອງຕອນແລງ. ແລ້ວສຳລັບຕະຫຼາດເຊົ້າເນາະ, ຕະຫຼາດເຊົ້າກໍແມ່ນເສັ້ນທາງນີ້. ດຽວອາລີຂີ່ລົດໄປໜ້ອຍໜຶ່ງ ຈະພາໄປເບິ່ງເນາະທຸກຄົນ. ວ້າວ ສະແກນແດດ ລຽບຮ້ອຍທຸກຄົນ ຮອດແລ້ວເນາະ. ສຳລັບຜູ້ໃດທີ່ມັກອາຫານສົດ ມັກແບບວ່າອາຫານພື້ນບ້ານ ອາຫານແບບວ່າຢູ່ແຖວເຂດນອກມາຂາຍທຸກຄົນ ຮ່ອມນີ້ເລີຍເນາະ. ອັນນີ້ຈະເປັນຮ່ອມຕະຫຼາດເຊົ້າເນາະ, ຮ່ອມເສັ້ນກາງເລີຍໂຕນີ້. ດຽວອີກປະມານ 2 ຫາ 3 ໂມງນະ ເຂົາເຈົ້າຈະມາຕັ້ງຂາຍເຄື່ອງນີ້ ຂາຍທຸກໆມື້ເລີຍທຸກຄົນເນາະ. ບ່ອນນັກທ່ອງທ່ຽວມາຍ່າງຫຼິ້ນແຫຼະຢູ່ນີ້ນະ. ຮ່ອມນີ້ເດີພີ່ນ້ອງ, ຜູ້ໃດຢາກອັນໄດ້ເຄື່ອງແບບວ່າເຄື່ອງໃຊ້ຕ່າງໆ ຫຼືວ່າຂອງກິນແຊບໆຂອງຫຼວງພະບາງເນາະ, ຮ່ອມນີ້ເລີຍຕອນເຊົ້າ. ເຂົາເຈົ້າເປີດຕັ້ງແຕ່ 4 ໂມງເຊົ້າຈົນຮອດ 10 ໂມງ ຫຼືວ່າ 11 ໂມງຕອນສວຍພີ່ນ້ອງ. ນນີ້ອາລີຈະຖ່າຍໄປເລື້ອຍໆເລີຍເດີພີ່ນ້ອງ. ແບບວ່າລົມຄ່ອນຂ້າງແຮງເນາະ ລາວບໍ່ມີໄມ ໄມອາລີຕົວນັ້ນມັນໃຊ້ບໍ່ໄດ້ ມັນຕ້ອງໃຊ້ກັບອັນໂທລະສັບເນາະ. ສຳລັບບ່ອນນີ້ທຸກຄົນ ໄຮໄລສຸດທີ່ຫຼາຍຄົນມັກມາຖ່າຍຊັ້ນເຢີເນາະ. ອັນນີ້ດຽວຈອດລົດແປັບໜຶ່ງກ່ອນ. ໂອ້ ວ້າວ ອະທິບາຍບໍ່ເປັນ ອະທິບາຍບໍ່ເກັ່ງ ກະໃຫ້ແບບວ່າພາບບັນຍາຍເອົາເດີພີ່ນ້ອງ ຢ່າວ່າກັນ. ບ່ອນນີ້ຈະເປັນພະລາຊະວັງເນາະທຸກຄົນ. ອັນນີ້ຈະເປັນພະລາຊະວັງເນາະ ເປັນເສັ້ນດຽວເມື່ອກີ້ນີ້ແຫຼະ ທີ່ອາລີເຂົ້າມາເມື່ອກີ້ເນາະ ເປັນເສັ້ນທີ່ອາລີຂີ່ມາເມື່ອກີ້. ແລ້ວຮ້ານນ້ຳປັ່ນຂອງອາລີກໍຈະຢູ່ບ່ອນນີ້ທຸກຄົນ ແລ້ວກະຮ້ານເຂົ້າປຽກເຂົ້າໄປໃນຫັ້ນຕື່ມເນາະ. ອັນຮ້ານເຂົ້າປຽກ ແລ້ວຮ້ານຕຳບັກຫຸ່ງ ປາແມ່ນຫຍັງວະ ໂອ້ ອາລີກໍລືມ ຂໍໂທດຫຼາຍໆ. ປາຈິມ ບໍ່ແມ່ນ ໂອ້ຍ ປາຈິມຢູ່ເມືອງໄທພຸ້ນເນາະ ລືມຕະຫຼອດ. ດຽວບ່ອນນີ້ທຸກຄົນ ປາຕິມເນາະ ແມ່ນແລ້ວ ຮ້ານລາວຈະຢູ່ອັນທາງນີ້ທຸກຄົນ ຢູ່ທາງນີ້ເນາະ. ສຳລັບທາງນີ້ລະແມ່ນທາງເຂົ້າມາ ເຮືອນພັກໂຮງແຮມຈະຢູ່ທາງນັ້ນຫຼາຍກ່ອນທຸກຄົນ ຈະຢູ່ທາງນັ້ນຫຼາຍກວ່າ ແລ້ວກະເຮືອນຈັນກໍຈະຢູ່ທາງນີ້ເນາະ. ສຳລັບຜູ້ໃດທີ່ມາແລ້ວຢາກນຸ່ງຊຸດຫຼວງພະບາງ ແລ້ວກະເລາະຖ່າຍຮູບຕາມວັດວາອາຮາມຕ່າງໆເນາະ ສະຖານທີ່ຕ່າງໆເນາະ. ນີ້ແຫຼະທຸກຄົນ ປະມານນີ້. ດຽວອາລີຈະພາທຸກຄົນຂີ່ໄປແຄມຄານ ແລ້ວກະລົງແຄມຂອງ ແລ້ວກະກັບບ້ານເລີຍເນາະ. ແຕ່ກ່ອນອື່ນນັ້ນ ອາລີຈະໄປກິນນ້ຳປັ່ນກ່ອນທຸກຄົນ. ຕອນນີ້ແບບວ່າອາກາດມັນຄ່ອນຂ້າງຮ້ອນ ແລ້ວກະຫິວນ້ຳແລ້ວ. ໄປເບິ່ງນຳກັນທຸກຄົນ. ມາໄກໆແບບນີ້ຍັງໂຊກດີຢູ່ທຸກຄົນ ລາວເປີດຮ້ານພໍດີເນາະ. ໂຕນີ້ຈະເປັນຫ້ອມຂ້າງໆຂອງອັນພະລາຊະວັງບ່ອນນີ້ເລີຍທຸກຄົນ. ຂີ່ກາຍມາໜ້ອຍດຽວໜຶ່ງ ຫ້ອມບ່ອນນີ້ເນາະ. ແຕ່ສຳລັບຕອນແລງປະມານ 4-5 ໂມງ ແລ້ວຈະມີບ່ອນຂາຍເຄື່ອງຂາຍນ້ຳປັ່ນເຕັມໝົດໄປໝົດເນາະ. ແຕ່ວ່າອາລີຄ່ອນຂ້າງແບບວ່າມັກຢູ່ຮ້ານນັ້ນ ໂຕນັ້ນແຫຼະທຸກຄົນ. ລາວເປີດຕັ້ງແຕ່ຕອນ 1 ໂມງເນາະ 1 ໂມງເຄິ່ງລາວເປີດໄວ້ແລ້ວເນາະ. ໂອເຄ ນີ້ແຫຼະ ອັນນີ້ຈະເປັນຕົວເມືອງຫຼວງພະບາງເດີ. ດຽວຈັກໜ້ອຍອາລີຈະຂີ່ອ້ອມແຄມຂອງ ແຄມຄານ ແລ້ວກໍອອກແຄມຂອງເນາະ. ໄປເບິ່ງນຳກັນພີ່ນ້ອງ. ອັນນີ້ຈະເປັນຫຼວງພະບາງ ຕົວເມືອງຫຼວງພະບາງເລີຍແຫຼະ ບ່ອນນີ້ນະ. ແລະຕອນນີ້ອາລີກໍມາຮອດຮ້ານນ້ຳປັ່ນລຽບຮ້ອຍແລ້ວພີ່ນ້ອງເນາະ. ຮ້ານນ້ຳປັ່ນທີ່ອາລີມາກິນເປັນປະຈຳເນາະ ຢູ່ນີ້ເນາະ. ມື້ນີ້ມີໝາກມ່ວງກັບອັນກ້ວຍຫອມບໍ່? ມີເນາະ ໝາກມ່ວງກັບກ້ວຍຫອມ. ແລ້ວກະລະມຸດ ລະມຸດມີບໍ່? ລະມຸດບໍ່ມີ. ບໍ່ມີນະ. ບໍ່ມີ ເອົາແຕງອັນນີ້ໄດ້ບໍ່? ແຕງລາຍໄດ້ບໍ່? ແຕງລາຍມີ. ມີເນາະ. ໂອເຄ ສາມຢ່າງເນາະ. ກັບດຽວເນາະ. ໂດຍໆ ກັບດຽວ. ເປັນຮ້ານທີ່ອາລີມາກິນປະຈຳເນາະ. ເອື້ອຍຄົນໄທທີ່ລາວມາກໍມັກມາບ່ອນນີ້ແຫຼະທຸກຄົນ. ແລ້ວກໍຈະມີໝາກພ້າວໄວ້ໃຫ້ບໍລິການພ້ອມ. ມັກແບບເຢັນນະ ມັກແບບບໍ່ເຢັນມີໝົດເນາະ. ຮ້ານນີ້ຕິດກັບຂ້າງໆພະລາຊະວັງເລີຍທຸກຄົນ. ດຽວອາລີຈະພາຍ່າງໄປເບິ່ງເນາະ. ແລ້ວກະອີກອັນໜຶ່ງອາລີລືມແນະນຳໃຫ້ເບິ່ງ ເພາະວ່າບ່ອນນີ້ກໍເປັນໄຮໄລບ່ອນທີ່ຄົນມັກຂຶ້ນເນາະ. ແຕ່ສຳລັບຄົນທີ່ອາຍຸຫຼາຍ 60 65 80 ແລ້ວເຂົາເຈົ້າບໍ່ຢາກຂຶ້ນປານໃດເນາະທຸກຄົນ ກໍຄືຈອມພູສີນັ້ນເອງ. ດຽວອາລີຂໍຂ້າມທາງກ່ອນ. ຈອມພູສີເນາະ. ອັນນີ້ຈະເປັນພະລາຊະວັງເນາະ. ອັນນີ້ເປັນພະລາຊະວັງ ແລ້ວກໍທາງຂຶ້ນບ່ອນນີ້ເນາະ. ມັນຈະມີສອງຝັ່ງເນາະ ສອງຝັ່ງທາງຂຶ້ນ. ມັນຈະມີຟາກນັ້ນ ຟາກນັ້ນ. ສຳລັບຜູ້ໃດທີ່ຂຶ້ນທາງນີ້ແລ້ວເນາະ ຂຶ້ນທາງນີ້ແລ້ວກໍລົງທາງນັ້ນກໍໄດ້ ຂຶ້ນທາງນັ້ນລົງທາງນີ້ກໍໄດ້. ມັນມີສອງທາງຂຶ້ນ ສອງທາງລົງທຸກຄົນ. ສຳລັບບ່າວສາວຫຼວງພະບາງນະ ເຂົາເຈົ້າມາອອກກຳລັງກາຍແລ້ວ ແລ້ວເຂົາເຈົ້າຈະຂຶ້ນບ່ອນນີ້ ແລ້ວກໍລົງໄປຟາກນັ້ນເລີຍຊີ້ນະ ແລ້ວກໍແລ່ນອ້ອມ. ເພາະວ່າເຂດນີ້ມັນຈະເປັນເຂດທີ່ຄ່ອນຂ້າງແບບວ່າງາມເນາະ ຕອນກາງຄືນນະ ຕອນແລງຄ່ອນຂ້າງງາມ. ທຸກຄົນເບິ່ງເອົາ ອັນນີ້ເນາະ ມັນແບບວ່າເຮືອນແບບວ່າຍັງເປັນເຮືອນແບບເກົ່າແກ່ໂບຮານແຕ່ກີ້ ພຽງແຕ່ເຂົາເຈົ້າໃສ່ສີໃໝ່ຊື່ໆ ທຸກຄົນເນາະ. ເຂົາເຈົ້າແບບວ່າຢູ່ໃນເມືອງຫຼວງພະບາງ ເຂົາເຈົ້າຈະບໍ່ໃຫ້ປ່ຽນ ຫຼືວ່າແນວໃດກໍບໍ່ຮູ້ເນາະ. ໜ້າຈະແມ່ນແຫຼະທຸກຄົນ ເພາະວ່າວັດເນາະ ກະບໍ່ໃຫ້ປ່ຽນຄືກັນເນາະ. ເບິ່ງດູທຸກຄົນ ຫຼັງຄາແບບເກົ່າແກ່ຂະໜາດສ່ຳໃດເນາະ ເຂົາເຈົ້າກໍຍັງບໍ່ໃຫ້ປ່ຽນເນາະ. ເປັນເມືອງມໍລະດົກໂລກຫັ້ນນະ ເຂົາເຈົ້າໃຫ້ເປັນແບບນີ້ເລີຍ ພຽງແຕ່ທາສີໃຫ້ມັນຊື່ໆ. ໂອເຄເນາະ ໄປເບິ່ງນ້ຳປັ່ນເຮົາເລີຍ. ລຽບຮ້ອຍໄດ້ແລ້ວເນາະ ນ້ຳປັ່ນທີ່ອາລີມັກທີ່ສຸດທຸກຄົນ ມາກິນຕະຫຼອດເລີຍບ່ອນນີ້. ເຂົ້າມາໃນຕົວເມືອງຫຼວງພະບາງບໍ່ມີພາດເນາະ ຮ້ານນີ້ຮ້ານດຽວ. ຕອນນີ້ອາລີກໍຈະເດີນທາງໄປແຄມຂອງກັບແຄມຄານ ໄປຖ່າຍວິວໃຫ້ທຸກຄົນໄດ້ເບິ່ງນຳກັນ. ໄປເລີຍ let's go. 道不盡紅塵思念，訴不完人間恩怨。 ຕອນນີ້ອາລີກໍໃກ້ຮອດທາງເຂົ້າວັດຊຽງທອງແລ້ວພີ່ນ້ອງເນາະ ເປັນວັດເກົ່າແກ່ ແລ້ວກະເປັນທີ່ເຄົາລົບບູຊາຂອງຄົນຫຼວງພະບາງ ແລະ ກະນັກທ່ອງທ່ຽວຫຼາຍໆປະເທດທຸກຄົນ. ນີ້ທາງເຂົ້າເນາະ ທາງເຂົ້າວັດຊຽງທອງເນາະ. ອັນນີ້ກໍຈະໄປແຄມຂອງ. ອາລີຈະບໍ່ພາທຸກຄົນເຂົ້າໄປເບິ່ງເນາະ ເພາະວ່າເຂົາເຈົ້າບໍ່ແນ່ໃຈວ່າຕອນນີ້ເກັບເງິນຫຼືບໍ່ເນາະ ແຕ່ຕອນອາລີມາຕອນນັ້ນຄົນລາວບໍ່ເກັບເງິນ ແຕ່ວ່າຄົນຕ່າງປະເທດນີ້ຄົນລະ 20,000 ກີບ ປະມານເທົ່າໃດວະ 20 ບາດ ສຳລັບຄົນຕ່າງປະເທດເນາະ ເຂົ້າໄປ 20,000 ກີບເນາະ. ຄືລາຄານ້ຳປັ່ນມື້ກີ້ທຸກຄົນ ເປັນ 50 ບາດ 30,000 ກີບເນາະ 50 ບາດ. ບ່ອນນີ້ທຸກຄົນ ສັງເກດເບິ່ງນ້ຳຄານກັບນ້ຳຂອງຈະມີຄວາມແຕກຕ່າງກັນທຸກຄົນ. ນີ້ ນ້ຳຂອງຈະເປັນສີແດງເນາະ ນ້ຳຄານຈະເປັນສີຢາກອອກຂຽວນິດໜຶ່ງທຸກຄົນ. ແຕ່ຕອນຝົນບໍ່ຕົກນະ ມັນຈະເປັນສີຟ້າເລີຍ ໂຕນັ້ນຈະເປັນສີແດງເນາະ ສີແດງຕະຫຼອດນ້ຳຂອງເນາະ. ອັນນີ້ເຂົາເຈົ້າເອີ້ນວ່າສວນກອດໂຕນີ້. ອັນນີ້ກໍເປັນແຄມຂອງກັບແຄມຄານເນາະ ນ້ຳສອງສີມາຈຸກັນບ່ອນນີ້ ນ້ຳຂອງກັບນ້ຳຄານ ນ້ຳສອງສີຈຸກັນ. ຕອນນີ້ອາລີກໍຊິພາທຸກຄົນໄປລຽບແຄມຂອງລົງໄປເນາະ. ຟາກນັ້ນຈະເປັນຟາກຊຽງແມນທຸກຄົນ ວິວກໍໂອເຄໄດ໋ຟາກນັ້ນນະ. ລະອັນນີ້ກໍເປັນທາງລົງເນາະ ທາງລົງຂອງວັດຊຽງທອງນັ້ນເອງ. ຫຼັງຈາກທີ່ເຮົາຢູ່ເສັ້ນກາງເນາະ ພະລາຊະວັງເມື່ອກີ້ ລົງມາກໍຈະເປັນແຄມຂອງ. ແຄມຂອງຄືສຸດແລ້ວ ບໍ່ມີທາງໄປທາງພຸ້ນອີກແລ້ວ ນອກຈາກຂ້າມບັກຕົວນັ້ນ. ດຽວອາລີຈະພາໄປເບິ່ງບັກເນາະ. ອັນນີ້ຈະເປັນທາງລຽບແຄມຂອງຕົວນີ້. ມນີ້ຈະເປັນຫ້ອມຊື້ນ້ຳປັ່ນເມື່ອກີ້ຢູ່ເນາະ ແລ້ວກໍລົງມານີ້ເນາະ. ອັນນີ້ຈະເປັນທ່າບັກ ທ່າບັກຂ້າມໄປຟາກເມືອງຈອມເພັດ ກໍຄືອີກເມືອງໜຶ່ງຂອງຫຼວງພະບາງເນາະ. ອັນນີ້ຈະເປັນທາງລົງ ດຽວອາລີຈະພາທຸກຄົນລົງໄປເບິ່ງໜຶ່ງເນາະ ລົງໄປເບິ່ງ. ອັນນີ້ຈະເປັນເຮືອບັກຂອງຫຼວງພະບາງເລີຍ. ພໍດີລົດກຳລັງອອກມາເນາະນີ້. ສະໄໝແຕ່ກີ້ ສະໄໝຕອນຍັງນ້ອຍ ອາລີມັກຂ້າມສຸດເລີຍບັກໂຕນີ້ນະ. ສຳລັບບັກນ້ອຍ ເຮືອນ້ອຍລະອາລີຄ່ອນຂ້າງຢ້ານເນາະ ລອຍນ້ຳບໍ່ເປັນ. ບັກໂຕນີ້ມັກຂ້າມໄປຟາກນັ້ນທຸກຄົນ. ອາລີຂ້າມໄປຟາກນັ້ນ ໄປໃສ່ເບັດ ໄປຕຶກປາ ຫຼືວ່າໄປຍິງປາປະມານນີ້ເນາະ. ແລ້ວກໍໄປໃສ່ກັບໜູກັບຕູນ ຟາກນັ້ນມີຫຼາຍສຸດພີ່ນ້ອງ. ອັນນີ້ກໍຈະເປັນທາງຂຶ້ນ ສຳລັບຜູ້ໃດທີ່ທ່ຽວຫຼວງພະບາງລຽບຮ້ອຍໝົດແລ້ວເນາະ ຢາກຂຶ້ນໄປແບບວ່າທ່ຽວທຳມະຊາດທາງເໜືອ ກໍຄືໜອງຂຽວ ແລ້ວກໍອຸດົມໄຊ ຜົ້ງສາລີຂຶ້ນໄປເນາະ ແລ້ວກໍຫຼວງນ້ຳທາຂຶ້ນໄປທາງນັ້ນພີ່ນ້ອງເນາະ. ອັນນີ້ຈະເປັນເຮືອບັກຂ້າມໄປຂ້າມມາ ເມືອງຈອມເພັດກັບເມືອງຫຼວງພະບາງ. ຫຼັງຈາກທີ່ຖ່າຍລຽບຮ້ອຍແລ້ວ ອາລີກໍຈະກັບສວນແລ້ວພີ່ນ້ອງ. ແມ່ອາລີໂທມາວ່າມື້ນີ້ເຂົາເຈົ້າຊິມາສົ່ງແຮ່ສົ່ງຊາຍໃຫ້ເນາະ ອາລີກໍເລີຍຕ້ອງອອກໄປກ່ອນ ຕ້ອງອອກໄປກ່ອນ ເພາະວ່າໃຊ້ເວລາປະມານເກືອບຊົ່ວໂມງທຸກຄົນ ມານີ້ນະ ເກືອບຊົ່ວໂມງເນາະ. ຖ້າຂີ່ຊ້າກໍປະມານຊົ່ວໂມງ 10 ນາທີ 20 ນາທີ ແຕ່ຖ້າຂີ່ໄວເນາະ ປະມານ 50 ນາທີທຸກຄົນ 50 ນາທີເປະຮອດເລີຍເນາະ. ອັນນີ້ທາງກັບສວນອາລີແລ້ວເດີໂຕນີ້. ສຳລັບຕົວເມືອງຫຼວງພະບາງກໍຈະມີແຕ່ສ່ຳນີ້ແຫຼະທຸກຄົນ ບໍ່ໄດ້ໃຫຍ່ຈັກໜ້ອຍເນາະ ບໍ່ໄດ້ໃຫຍ່ເນາະ ເມືອງຫຼວງພະບາງ. ອາລີກໍດົນໆໄດ້ເຂົ້າມາເທື່ອໜຶ່ງພີ່ນ້ອງ ດົນໆໄດ້ເຂົ້າມາ ເພາະວ່າອາລີໄປແຕ່ເຂດນອກພຸ້ນເດີ ອາລີໄປແຕ່ເຂດນອກເນາະ ໄປຊອກຢູ່ຫາກິນເຂດນອກ ບໍ່ໄດ້ເຂົ້າມາໃນເມືອງເນາະ. ອາລີບໍ່ຮູ້ວ່າຊິມາຫາຫຍັງກິນເນາະ ເພາະວ່າເຮັດວຽກກໍຄືເຮັດມາຫຼາຍປີແລ້ວທຸກຄົນ ມັນບໍ່ມີຫຍັງ ມັນບໍ່ມີຫຍັງ ບໍ່ມີຫຍັງເລີຍເນາະ. ບໍ່ແມ່ນເຮົາບໍ່ເກັບເດ້ ເຮົາກໍເກັບຫັ້ນແຫຼະ ແຕ່ວ່າຄ່ອນຂ້າງແບບວ່າໄດ້ໜ້ອຍຫັ້ນນະເນາະ ບໍ່ວ່າກໍຮູ້ກັນ. ໂອເຄເນາະ ອາລີກໍຊິກັບສວນແລ້ວເດີພີ່ນ້ອງ.